ຈັກຕັດຫຍ້າເຈົ້າຍັງໃຊ້ໄດ້ປົກກະຕິບໍ່? ໂດຍ ໄດ້. ຍັງບໍ່ໄດ້ເປັນຫຍັງຕິ? ໂດຍ. ຕັດຫຍ້າເປັນຈັ່ງໃດ ລົງມືແທ້? ກະຄັກຢູ່. ແຮງບໍ່? ໂດຍ ແຮງ. ອັນນັ້ນໄມ້ສ່ຳແຂນ. ອ້າວ ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບມາຢູ່ເຮືອນອາເຈືອງ ພີ່ນ້ອງເອີຍເນາະ. ໂອ້ ເພິ່ນໄປຫາຫຍັງມານີ້ ຄືມີກະດອກກະດົ້ງພັດ ພີ່ນ້ອງເອີຍເນາະ. ໄປຂົນເຂົ້າມາບໍ່ ຫຼືວ່າແນວໃດ? ໂອ້ ຕາຂ່າຍ ພີ່ນ້ອງເອີຍເນາະ. ຄັກອີ່ຫຼີເນາະນີ້. ໂອ້ ທາງນີ້ເພິ່ນແອ້ມນະ ພີ່ນ້ອງເອີຍເນາະ. ແອ້ມຮຽບຮ້ອຍ. ໂອ້ ແໜ້ນໜາຄັກປານຫຍັງບາດນີ້ເນາະ. ພີ້ທາງເຈົ້າໂຕເນາະ. ສະບາຍດີເດີ. ໂດຍ ສະບາຍດີ. ແອ້ມແລ້ວເຮົາບໍ່ໄດ້ທາງນະ. ຮອດນັ້ນ. ແອ້ມຕອນໃດວະ? ແອ້ມຕອນທ່ຽງໆ. ຕອນທ່ຽງ. ໂດຍ. ຍັງເຫຼືອຝັ່ງນີ້ບັດນີ້ເນາະ. ໂດຍ ຝັ່ງນີ້ກັບຝັ່ງນັ້ນ. ອໍ ເຂົ້າຊຸມເຈົ້າບໍ່ນີ້ນະ? ແມ່ນ. ໂອ້ ເວລາໄປຮູດມັນຄືອັນໃດຫຼາຍແທ້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຕ້ອງມາຍີໃໝ່ບໍ່ໄດ້ນີ້ເນາະເຈືອງ. ໂດຍ ຕ້ອງເຮັດໃໝ່. ມັນເປັນປີກຫຼາຍອີ່ຫຼີນີ້. ຍີເບິດນີ້ກໍເມື່ອຍພໍແຮງແລ້ວນີ້ເນາະ. ໂດຍ. ຕາກຊິເອົາໄປອັນສີບໍ່ນີ້ນ້ອງ? ແມ່ນ. ຈັກສອບຢູ່ນີ້ນະ? ສອງ. ສອງ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ ເປັນປີກຫຼາຍອີ່ຫຼີ. ເຕັມທີ່ເລີຍນີ້ນ້ອງຫາງຍີ. ໂດຍ. ມັນບໍ່ແຫ້ງບໍ່ນີ້ ຄືວ່າມາຕາກໃໝ່? ຕາກໃຫ້ມັນອັນນັ້ນເດ້ ເວລາເຮົາເຮັດແບບນີ້ມັນເປື່ອຍ. ອໍ ເວລາເຮົາຍີແລ້ວມັນຄຸໄວເນາະ. ໂດຍ. ຕາກໃຫ້ມັນກອບນະ ວ່າງ່າຍໆ ພີ່ນ້ອງເອີຍ. ຈະຊ່ອຍເມຍຍີຢູ່ບໍ່? ໂດຍ ຊ່ອຍແຫຼະ. ເບິດແດດແລ້ວກູ້ເນາະ. ໂດຍ. ມື້ໜ້າແລ້ວກໍຍີອີກ. ໂດຍ. ເພາະມັນຄຸງ່າຍຢູ່ ແມ່ນຄວາມມາເຈືອງເວົ້າຢູ່ ພີ່ນ້ອງເອີຍ. ນີ້ເດ້ ມັນຄຸຢູ່ເດ້ ຄຸໄວຢູ່ເນາະ. ອັນເດ້ ມັນຄຸເຫຍື່ອຍໆເລີຍ. ແຕ່ມີສະວິງນຳ ເອົາສະວິງ. ສະວິງຫຼືກະດົ້ງ? ກະດົ້ງກໍແມ່ນ ສະວິງແບບເຮົາເຮັດແບບນີ້ມັນໄປໝົດໂຕນີ້. ເຈົ້າກໍຕຳບໍ່ເຂົ້າ? ບໍ່ເຄີຍຕຳ. ອ້າວ ເປັນແນວໃດຄືບໍ່ຕຳ? ຈັກລະບໍ່ເຄີຍ. ບັດນ້ອງສອນຄືຕຳ? ນ້ອງສອນ ລາວເຮັດທຸກຢ່າງເດ້ນ້ອງສອນ. ໂດຍ ເຮົາແຕ່ນ້ອຍຕຳຢູ່ ແຕ່ນ້ອຍ. ແຕ່ໃຫຍ່ມານີ້ບໍ່ເຄີຍຕຳ? ໂດຍ ໃຫຍ່ແລ້ວບໍ່ເຄີຍ. ເຮົາຕຳບໍ່ເປັນ. ຮະ? ເຮົາຕຳບໍ່ເປັນ. ຕຳແລ້ວມັນເປື້ອນບໍ່? ເວລາຕຳເຂົ້ານີ້ ມັນອອກນອກໝົດ. ອໍ ຄືກັນ ຂ້ອຍກໍຕຳ. ໂດຍ. ເພາະວ່າເຮົາບໍ່ຄ່ອຍໄດ້ເຮັດເນາະ. ໂດຍ. ເວລາເຮົາຕຳນະ ມັນແບບວ່າຢູ່ໃນຄົກນະ ມັນຊິເປື້ອນອອກ. ໂດຍ. ເນາະ ພີ່ນ້ອງເອີຍ ຄືໝູ່ຍິງນີ້ເຂົາເຈົ້າມີທັກສະເດ້. ໂດຍ. ເຂົາເຈົ້າຕຳ ຕຳ ຕຳແລ້ວ ເຂົາເຈົ້າຮູ້ຈັກເດ້ເນາະ. ຄືເຮົານີ້ໃສ່ແຮງລົງ ບຶ້ມ ບຶ້ມ ບຶ້ມລົງແລ້ວມັນກະ ໂດຍ. ອັນນັ້ນເບິດ ພີ່ນ້ອງເອີຍ. ລົດຄັນນີ້ຂີ່ໄດ້ຄືເກົ່າເນາະ. ໂດຍ. ທໍ່ນີ້ປ່ຽນໃໝ່ບໍ່ເຈືອງ? ບໍ່ ທໍ່ເກົ່າມັນ. ແຕ່ວ່າມັນຖືກເຮົາລ້າງ. ສຽງນິ້ມກວ່າເກົ່າເນາະ. ໂດຍ. ໄປສ້ອມມາແລ້ວເດ້ ປ່ຽນອັນນີ້ມັນ ປ່ຽນແຫວນ ປ່ຽນສູບມັນ ພີ່ນ້ອງເອີຍ. ໂດຍ. ເນາະ. ອັນນີ້ກໍປ່ຽນໃໝ່ບໍ່? ບໍ່ແມ່ນ ເຮົາລ້າງ. ເຈົ້າລ້າງໃໝ່ເລີຍເນາະ. ໂດຍ. ໂອ້ ອ່ຽມອີ່ຫຼີພີ່ນ້ອງເອີຍ ອັນນີ້ກະບິວມັນນີ້ ບໍ່ໄດ້ຕາຍຕິ? ບໍ່. ລ້າງແລ້ວຖືກໄຟຖືກຫຍັງຕາຍ ເອີຍ ຖືກນ້ຳຖືກຫຍັງແລ້ວຕາຍ. ກ້ານມັນບໍ່ໄດ້ປ່ຽນບໍ່? ກ້ານສູບ ກ້ານມັນກໍປ່ຽນ ກ້ານ ປ່ຽນເບິດເລີຍ. ໂດຍ. ກ້ານທີ່ມັນຍິງສູບ ມັນອັນນັ້ນ ມັນຄົດບໍ່? ມັນດັງແລ້ວເຮົາ. ອໍ ມັນຄອນ. ໂດຍ ມັນຄອນ. ເອົານີ້ ເອົາໄວ້ໃຫ້ ໂດຍ ລູກຊາຍນ້ອງພະລັກ. ໂດຍ. ກິນເປັນບໍ່ຂະໜົມ? ແຮງລາວມັກແຫຼະດຽວນີ້. ຂະໜົມນັ້ນນີ້ ມີໂຕໃດລາວມັກຢູ່ບໍ່? ຂ້ອຍຊື້ມາມີຂະໜົມອັນນີ້ ຂະໜົມແຈັກ ຂະໜົມຫຍັງ. ໂດຍ. ອັນນີ້ຄືຊິບໍ່ເຜັດດອກ ມີຊອສມະເຂືອນຳ ຂະໜົມແຈັກເນາະ. ຢູ່ໃສພະລັກ? ຢູ່ເທິງເຮືອນ. ເຮືອນ. ໂດຍ. ຫຼັກນີ້ຍັງເຫຼືອຊະບໍ່ນີ້ນະ? ໂດຍ ເຫຼືອອັນໜຶ່ງ. ເຫຼືອອັນດຽວເນາະ. ໂດຍ. ຝັງຮອດໃສ? ຮອດຂຸມໂບມ. ຂຸມໂບມແລ້ວເນາະ. ໂອ້ ຄືໂຕນີ້ເອົາອັນນັ້ນໃສ່ເນາະ. ໂດຍ. ເພາະວ່າຖ້າຝັງຢູ່ຫັ້ນມັນຕ່ຳເກີນໄປເນາະ ເຈ້ເນາະ. ໂດຍ. ກໍເລີຍເອົາຫຼັກໂຕນີ້ຝັງໃສ່ເລີຍ. ແລ້ວກໍຍັງເຫຼືອຟາກນັ້ນເນາະ. ໂດຍ. ໝ່ອງນີ້ກໍທາປູນມ້ຽນໜ້ອຍໜຶ່ງ. ໂດຍ ໃຫ້ນ້ຳມັນໄຫຼ. ເວລາມັນໄຫຼມັນກໍບໍ່ອັນນັ້ນເນາະ. ໂດຍ. ເວລາເຮົາລ້າງຖ້ວຍລ້າງບ່ວງ ມັນໄຫຼລົງໄປພຸ້ນ ມັນກໍບໍ່ໂກນ. ໂດຍ. ເຮົາເຮັດເອງ. ເຈົ້າເຮັດເອງ? ໂດຍ. ແປງລົງແບບນີ້ເລີຍເນາະ. ໂດຍ. ອາຫາງໄປໃສມື້ນີ້? ຢູ່ເຮືອນເພິ່ນບໍ່? ໂດຍ. ໂອ້ ລົດໃໝ່ອອກໂຕຈັກເທື່ອແລ້ວມື້ນີ້. ໂດຍ. ຮະ? ຝັນຢູ່ບໍ່ເຈືອງ? ບໍ່ໄດ້ຝັນຫຍັງເລີຍ. ຊ່ວງນີ້ບໍ່ໄດ້ຝັນບໍ່? ໂດຍ. ໂອ້ຍ ວ່າຊິເຂົ້າມາຖາມເລກຢູ່ ແລງເລກເດັດ. ລົດໃໝ່ພີ່ນ້ອງເອີຍ. ເຄີຍເລັ່ງໄວຢູ່ບໍ່ ຂີ່ໄປ? ເທື່ອໜຶ່ງເຮົາເລັ່ງໄວ. ອອກໂຕ. ໂດຍ. ມັນໄວ ແລ່ນໄວ. ຮອດບໍ່ 100 ເຈົ້າຂັບ? ແມ່ນ ຮອດລະ 100. ເຂັມໃໝ່ເດ້. ໂດຍ. ລົດໃໝ່ ມື້ນີ້ຕຳຫຼວດຕັ້ງດ່ານແລ້ວບັດນີ້. ມີແຕ່ໄປບ້ານດົງແລ້ວກໍເຂົ້າວັດ. ຕຳຫຼວດບໍ່ໄດ້ຢຸດ. ບໍ່? ໂດຍ. ເພິ່ນແນມເບິ່ງ ເພິ່ນກໍບໍ່ໄດ້ໂບກຕິ? ໂດຍ ບໍ່. ໄປຫຍັງບ້ານດົງ? ເຂົ້າວັດ ໄປກັບບ່າວຊຽງ ຈັບກ້ອງບ່າວຊຽງ. ບ່າວຊຽງເພິ່ນໄປເຮັດຫຍັງ? ໄປຊື້ປູນໃຫ້. ຊື້ປູນຖວາຍວັດບໍ່? ໂດຍ. ລົດແຖວນີ້ມີແຕ່ລົດແບບນີ້ ເພິ່ນບໍ່ໜ້າຊິກັກແລ້ວເນາະ. ໂດຍ. ແຕ່ວ່າຫວຽດນີ້ຍັງບໍ່ເຄີຍເອົາເຂົ້າເທື່ອ. ໂດຍ. ຫາກໍມາເດ້ພີ່ນ້ອງເອີຍເນາະ. ມີໂອກາດຊິເອົາໄປຢູ່ບໍ່ນີ້? ມີແຫຼະ ແຕ່ວ່າຈັກມື້ໃດຊິໄປ. ຈັກຕັດຫຍ້າເຈົ້າຍັງໃຊ້ໄດ້ປົກກະຕິບໍ່? ໂດຍ ໄດ້. ຍັງບໍ່ໄດ້ເປັນຫຍັງຕິ? ໂດຍ. ຕັດຫຍ້າເປັນຈັ່ງໃດ ລົງມືແທ້? ກະຄັກຢູ່. ແຮງບໍ່? ໂດຍ ແຮງ. ອັນນັ້ນໄມ້ສ່ຳແຂນມັນປຸດເລີຍ ມັນຕັດ ໄມ້ແກ່ນອີກ ໄມ້ແຫ້ງແລ້ວເດ້. ບໍ່ວ່າໄມ້ສ່ຳແຂນກໍຕັດຂາດ. ຂາດ. ມັນອ່ອນບໍ່ໄມ້? ບໍ່ ມັນບົກໝົດແລ້ວ ມັນບົກ. ເວົ້າວ່າໄມ້ນະ ມັນແຫ້ງໝົດແລ້ວ. ມັນເປັນແບບໃດໄມ້ຄືຕັດຂາດ? ມັນແບບ ແກ່ນມັນບໍ່ໄດ້ມີບໍ່ຂ້າງໃນ? ແມ່ນ. ມັນເປັນໄມ້ອ່ອນບໍ່? ໄມ້ແບບ ບໍ່ແມ່ນ ໄມ້ແບບປີກາຍນີ້ເຮົາຖາງມັນເຮັດ. ອໍ ຖາງ ໄມ້ດອກ. ແມ່ນ. ໂອ້ ໄມ້ດອກມັນກໍຕັດຂາດຢູ່ຊະ. ບໍ່ແມ່ນ. ຮະ? ມັນເປັນຕໍເດ້ ມັນເປັນຕໍໄມ້ ເປັນຕໍທີ່ເຮົາ ເວລາເຮົາຕັດໂຕເກົ່າຖິ້ມ ໂຕໃໝ່ມັນໂປ່ງຂຶ້ນມາ ແມ່ນບໍ່? ບໍ່ແມ່ນ. ອ້າວ ຄືວ່າຊັ້ນ? ເຮົາຕັດແລ້ວໂຕລຳມັນເຮັດ ແຕ່ວ່າຍັງເດ້ຢູ່ລຸ່ມມັນນະ ໂຕນັ້ນແຫຼະ ຕໍມັນ. ແມ່ນ ຕໍ ຕັດຕໍມັນນະ. ໂດຍ. ໂອ້ຍ ຂາດແລ້ວແຫຼະ ເຮົາຕັດ. ປໍ ອັນນັ້ນມັນ ມັນຄືແຫ້ງແທ້. ມັນອັນນັ້ນເດ້ ໄມ້ນັ້ນມັນແຫ້ງແລ້ວເດ້. ໄມ້ມັນແຫ້ງ. ໂດຍ ຕັດມັນກໍຂາດ ຄືຟືນນີ້ ຄືໄມ້ຟືນ ເພາະວ່າມັນເລີ່ມດອກແລ້ວ ຕໍມັນເນາະ. ໂດຍ. ລາວຕັດຂາດເນາະ. ໂດຍ. ປາໂທ ຂອງແທ້ອີ່ຫຼີຊະເນາະເຈືອ. ເອົາ ດຽວເພິ່ນນິ່ງນີ້ກໍສະບາຍແລ້ວບາດນີ້ພີ່ນ້ອງ. ບໍ່ຢ້ານຫຍັງແລ້ວບາດນີ້ ງົວຫຍັງກໍເຂົ້າ ບໍ່ສົນໃຈນຳຫຍັງແລ້ວບາດນີ້ເນາະ. ປູກຜັກປູກຫຍ້າແລ້ວແຕ່ຊິປູກໄປບາດນີ້. ໂດຍ. ປູກເລີຍ ປູກຕົ້ນໝາກພິກອ້ອມເຮືອນກໍປູກໄດ້. ໂດຍ. ເພິ່ນແອ້ມຫາກະມາຮອດນີ້ພີ່ນ້ອງເອີຍເນາະ. ອັນນີ້ແມັດ 5 ເດ້ນີ້ເນາະ. ໂດຍ. ຄວາມສູງມັນນີ້ແມັດ 50 ຕາຂ່າຍນີ້. ມີແຕ່ສອດ ສອດ ສອດລົງພຸ້ນແຫຼະ ບັດເຮົາປະກອບເຂົ້າພຸ້ນແຫຼະ. ບໍ່? ເອົາປະກອບ ປະກອບອັນຕໍ່ກັບຕົວນັ້ນພຸ້ນ ຈັ່ງໝູນ ໝູນ ໝູນ ໝູນໂຄ້ງໃສ່ຕາມລອຍມັນຫັ້ນແຫຼະນະ. ເອົາລົງຕາມລອຍຕົວນີ້ ນີ້ ສົມມຸດວ່າເອົາໃສ່ ສອດລົງ ເຮົາກໍກ່ຽວຕາມນີ້ມັນ ເອົາລົງປຶບ ປຶບ ແລ້ວກໍກ່ຽວໂຄ້ງ ໂຄ້ງ. ໂດຍ. ນີ້ເດ້ ມັນເປັນຮ່ອງມັນຢູ່ນີ້ ຮ່ອງອອກມາແບບນີ້ ໝູນ ໝູນລົງ. ແຕ່ກີ້ຂ້ອຍເຮັດບໍ່ເປັນ ຂ້ອຍອັນນ່າ ໂຄ້ງແບບຕໍ່ເຮົາບໍ່ງາມ. ໂດຍ. ໝູນ ໝູນຕາມຮ່ອງມັນ ໝູນໃສ່ແບບນັ້ນ ຫັ້ນເດ້ ໝູນໄປເລື້ອຍໆ ແບບນັ້ນແຫຼະ. ບັດເຮົາຕໍ່ພຸ້ນ ເຮົາຈັ່ງເອົາສວມໃສ່. ຕົວນີ້ໃສ່ກໍໄດ້ບໍ່? ຮະ? ຕອນນີ້ໃສ່ ມັນມີບໍ່ຕົວຕໍ່ຢູ່ໃນຫັ້ນນະ? ມີແຫຼະ. ມີແຫຼະຕົວຕໍ່. ຄັນແນວບໍ່ມີຈະເພີ່ມມາຕໍ່ ເອົາໄວ້ບັດເຈົ້າເອົາມາຕໍ່ ເອົາມາໃສ່ກັນນີ້ ເຈົ້າຈັ່ງອັນນັ້ນ ເອົາມາປະກົບກັນ ແລ້ວເຈົ້າຈັ່ງເອົາຕົວນີ້ສວມລົງ. ໂດຍ. ຕົວຕໍ່ມັນໄດ້ນີ້ນະ. ໂດຍ. ຕອນຂ້ອຍເຮັດບໍ່ເປັນນະ ໂອ້ຍ ແລ້ວແຕ່ຊິເຮັດໄປ ມ້ວນໄປທົ່ວທີບ ມີແຕ່ມັດເອົາ. ແມ່ນ ມັດໄປເລີຍ. ໂດຍ. ມັນກໍບໍ່ງາມບັດນີ້ ມັນເປັນຮອຍຕໍ່ແລ້ວ ມັນກໍບໍ່ຄັກປານໃດ. ແຕ່ພຸ້ນມາພີ້ ເຈົ້າຍັງບໍ່ໄດ້ອັນລະວ່າ? ໂດຍ. ຍັງບໍ່ໄດ້ຕໍ່ຫວາ? ຍັງ. ໂອ້ ສະແດງວ່າກໍ່ໜຶ່ງນີ້ຫຼາຍແມັດຢູ່ຊັ້ນເນາະ. ໂດຍ. ຕັ້ງແຕ່ພຸ້ນເລີຍພີ້ ມາຮອດພີ້ເລີຍພີ່ນ້ອງເອີຍ ຍາວເລີຍ. ມື້ແລງຈັ່ງຊິເອົາມາຕໍ່ຕິ? ໂດຍ ມື້ແລງ. ໂອ້ ນີ້ກໍເຫຼືອຢູ່ພີ່ນ້ອງເອີຍເນາະ. ໂດຍ. ຄັກຢູ່ ບັດເຮັດເຮືອນຄົວພຸ້ນແຫຼະ ກໍ່ປູນກະເຫຼືອບໍ່ ອາເຈຍ? ປູນເຫຼືອເປົາໜຶ່ງ. ຈະເທຈັກຫຼັກ? ເທນະ? ແມ່ນ ເທອັນປູນໃສ່ ໝົດຫຼັກນີ້ເລີຍ. ທົ່ວໄປເລີຍບໍ່? ໂດຍ. ອໍ ສ່ຳຊິແໜ້ນຊັ້ນເນາະ. ໂດຍ. ແຕ່ວ່າພັງນີ້ມັນບໍ່ແໜ້ນປານໃດ ພັງນີ້ແໜ້ນ. ຫຶ? ພັງນີ້ເຮົາໃສ່ປູນໜ້ອຍ. ບໍ່ແໜ້ນປານໃດຕິ? ໂດຍ. ຝັ່ງນີ້ຄືຊິແໜ້ນຢູ່ ຝັ່ງນີ້ເນາະ. ຝັ່ງນີ້ແໜ້ນແຮງ. ຕົ້ນລອງສັ້ນມັນກໍຍັງບໍ່ຄວາຍແລ້ວຕິ? ໂດຍ. ແໜ້ນ. ອໍ ໂອ້ ແໜ້ນອີ່ຫຼີເນາະ. ຝັ່ງນັ້ນແຫຼະບໍ່ໄດ້ແໜ້ນປານໃດ. ແໜ້ນຕຶງໆເລີຍນີ້ຕິ? ໂດຍ. ໂອ້ ແໜ້ນອີ່ຫຼີພີ່ນ້ອງເອີຍເນາະ. ຝັ່ງນີ້ແໜ້ນໜາຄັກອີ່ຫຼີຊະ. ປະຕູເຂົ້າຊິເອົາແບບໃດ? ປະຕູເຂົ້າ ເຈົ້າຊິເຮັດແບບໃດ? ປະຕູນະ? ແມ່ນ. ເອົາໄມ້ກັນ. ຮະ? ເອົາໄມ້ແຫຼະກັນ. ເອົາໄມ້ກັນເອົາ. ໂດຍ. ກັນເຮັດແບບໃດກັນ? ເອົາອັນນັ້ນເດ້ ເອົາຕີນລົດ ຕີນເກົ່າ ເອົາຕີນລົດແລ້ວກໍຕອກໃສ່ຕົວນີ້ແຫຼະ. ຕອກເປັນຮ່ອງ ເປັນຮ່ອງ ແລ້ວກໍເອົາກັນ ກັນໄມ້ກັນແບບນີ້ແຫຼະ. ຂຸດຫຼັກອີກບໍ່ ຫຼືວ່າ? ໂດຍ ຂຸດຫຼັກອີກ. ສົມມຸດວ່າມີອັນນັ້ນກໍຊິຄັກຢູ່ນີ້ເນາະ. ໂດຍ. ເຫຼັກຕົວນີ້ ປະຕູພີ່ນ້ອງເອີຍເນາະ ມັນເປັນດິນບາດນີ້ເນາະ. ສົມມຸດວ່າເຮົາເຮັດບ່ວງເນາະ ເຮັດບ່ວງກໍບໍ່ໄດ້ຕິເນາະ. ໂດຍ. ຄັນໄມ້ເຫຼັກໂຕນີ້ເຫຼືອ ແລ້ວກະເຮັດປະຕູເລີຍຄັກ. ບໍ່ເຫຼືອບໍ່? ຢ້ານບໍ່ເຫຼືອ ເຫຼືອແລ້ວເຮັດປະຕູເລີຍ. ໂຄ້ງໜຶ່ງມັນຈັກແມັດ? ອັນນີ້ເຈືອງໃຫຍ່ແຮງເດເນາະ. ສອງໂຄ້ງແຫຼະໃຫຍ່ ໂຄ້ງໜຶ່ງນັ້ນນ້ອຍ. ໂຄ້ງນີ້ໃຫຍ່ແຮງ ນີ້ເປັນເທົ່າໃດ? ໂຄ້ງນີ້ໃຫຍ່ 20 ບໍ່ຈັກນີ້ ກວ່າລະ 20 ແມັດເຂົາວ່າເດ້. ໂດຍ. ແມ່ນບໍ່ ອັນນີ້ບໍ່? ແມ່ນແຫຼະ. ຮະ? ແມ່ນຕົວນີ້. ບໍ່ແມ່ນ ລະຫັດມັນຊື່ໆວ່າ 497 ລະຫັດມັນ. ໂອ້ ຍົກຈັກຄົນນີ້ນະ? ສອງ. ຍົກສອງຄົນກໍຂຶ້ນບໍ່? ໂດຍ. ປາ ຫຼາຍໂລເດ້ນີ້ນະ. ເບິ່ງໜັກໆນີ້ພີ່ນ້ອງເອີຍ. ເອີຍ ຕົວນີ້ 60 ໂລ. ລັກທຳລາຍ ເອີຍ ຜູ້ ພີ່ນ້ອງເອີຍເນາະ ຄົນນ້ອຍ ປາລັກ ຈະ ພີ່ນ້ອງເອີຍ ຄ່ຳໆ ຈັ່ງລຸຍເຮັດໃໝ່ເນາະ. ໂດຍ. ໂຄ້ງເທົ່າໃດເດ້ນີ້ເນາະ? ໂຄ້ງລະລ້ານ. ໂຄ້ງໜຶ່ງໃດ? ໂດຍ. ໂຄ້ງລະລ້ານ. ຢູ່ບ້ານຂ້ອຍນະ ເຂົາເຈົ້າບໍ່ໄດ້ໂຄ້ງໃຫຍ່ປານນີ້. ໂດຍ. ເຈົ້າເຮັດໂຄ້ງນ້ອຍ ໆ. ໂດຍ. ໂຄ້ງປະມານ 10 ແມັດ ໂຄ້ງໜຶ່ງ 10 ແມັດໄດ້ເຈືອງເອີຍ. ໂດຍ. ອັນນີ້ຂອງເຈົ້າມັນ ຈາກນີ້ໄປພຸ້ນນີ້ມັນກໍເທົ່າໃດລະ 10 ປາຍແມັດນີ້ເນາະ. ໂດຍ. ຈາກຫຼັກຕົວນັ້ນມາພີ້ເນາະ ໄປອ້ອມພຸ້ນ. ອໍ ໂຄ້ງໄກອີ່ຫຼີ ພຸ້ນ ລົງຮອດພຸ້ນ ໂຄ້ງໜຶ່ງນີ້ຢ້ານຮອດພຸ້ນນີ້ ຂ້ອຍວ່າພຸ້ນ. ໂດຍ. ເນາະ ແລ້ວໂຄ້ງ ອີກໂຄ້ງທີສອງກໍ ໂອ້ຍ ພໍເຈືອງເອີຍ. ພໍ ໄດ້ຢູ່ປະຕູເຈົ້ານະ ຄິດວ່າເດ້. ເດ້ ຫາງຂະໜົມເອົາໄປໃຫ້ລູກນະ ໃຫ້ພະລັກກິນ. ນາງເອີຍ. ຫຼິ້ນແຕ່ລົດແຫຼະ. ຂອງມັກລາວ. ອ້າວ ຈັບເອົາຫາງ. ໂອ້ຍ ພີ່ນ້ອງເອີຍເນາະ ອາກາດຄືວ່າແບບລົມຢູ່ກໍຄືວ່າຮ້ອນ. ໂດຍ. ອາຊຽງໄປໃສ ອາຊຽງ? ຍັງໄປຫຼິ້ນ. ເປັນໃດ ເອົາຫຼານຢູ່ບໍ່ຊ່ວງນີ້? ໂດຍ ເອົາ. ເຮົາເອົາຢູ່ ຫຼືວ່າບໍ່ເອົາ? ບັດເຮົາແບບພັກຜ່ອນແລ້ວລາວໄປຫຼິ້ນ. ຫຼິ້ນແຖວບ້ານນີ້ແຫຼະ. ເວລາເຮົາເຮັດວຽກລາວເອົາເນາະ. ໂດຍ. ຄືວ່າຊ່ອຍວຽກຢູ່. ໂດຍ ຊ່ອຍຢູ່ລະ ຊ່ອຍ. ຕິດໂທລະສັບຢູ່ບໍ່? ບໍ່. ບໍ່ເຄີຍ. ບໍ່ມີເນັດກໍຫຼິ້ນບໍ່ໄດ້ໄດ໋ເນາະ. ໂດຍ. ໃຄແນ່ຊະເນາະ. ໂດຍ. FC ແຮ່ງເປັນຫ່ວງຢູ່ ຢ້ານລາວຕິດໂທລະສັບວ່າ ຢ້ານລາວບໍ່ເອົາຫຼານວ່າ. ໂດຍ. ໃຄຢູ່ເນາະ. ໂດຍ. ໄດ້ໂທລະສັບມາແລ້ວກໍຍັງຊ່ອຍວຽກຊ່ອຍງານຢູ່ພີ່ນ້ອງເອີຍ. ໂດຍ. ເນາະ. ລາວແຫຼະຖົມດຽວນີ້. ຮະ? ນ້ອງຊຽງແຫຼະຖົມດຽວນີ້. ຖົມດິນໃສ? ໂດຍ ຖົມດິນ. ຖົມດິນນີ້ນະ? ໂດຍ. ເຈົ້າແລ້ວອັນນີ້ພຸ້ນແຫຼະ ເຈົ້າຈັ່ງຊິເອົາໄປທາງອັນນັ້ນບໍ່? ໂດຍ ທາງສວນ. ທາງສວນທາງຫຍັງເນາະ. ໂດຍ. ຈັກໜ້ອຍເພິ່ນໄປອີກກໍບໍ່ຄ່ອຍເຫັນເພິ່ນເລີຍແຫຼະພີ່ນ້ອງເອີຍ ເພາະວ່າຍາມເຮັດວຽກເດ້. ໂດຍ. ອ້າຍເຈົ້າກໍໄປອັນເຮັດວຽກຢູ່ບໍ່ຊ່ວງນີ້? ໄປ. ໄປຢູ່ບໍ່? ໂດຍ. ເພິ່ນໄປເຮັດວຽກຫຍັງ? ໄປອັນນັ້ນ ໄປເອົາ ໄປສົ່ງແຮງເຂົາ. ຍັງໄປສົ່ງແຮງຄືເກົ່ານີ້ບໍ່? ໂດຍ. ໄປສົ່ງແຮງ ແລ້ວກໍໄປອັນນັ້ນ ທາງໄຮ່. ເຂົາບໍ່ໄດ້ຈ້າງໄປແກ່ກ້ວຍບໍ່ເຈືອງ? ອັນເພາະວ່າມັນຊິຮອດຕຸຈີນແຫຼະ. ເຂົາຍັງປະມານຫົກມື້ພຸ້ນແຫຼະເຂົາຈ້າງ. ຫວຽດມາບອກແລ້ວຂ້ອຍ. ບອກແລ້ວບໍ່? ໂດຍ ນັ້ນແຫຼະຂ້ອຍຈຶ່ງຢາກທາງສວນໃຫ້ແລ້ວໄວ. ຫວຽດຄົນໃດ? ອັນນາຍເກົ່າບໍ່? ແມ່ນ. ຫວຽດນາຍເກົ່າຫັ້ນແຫຼະ. ລາວມາບອກມື້ນັ້ນວ່າໃຫ້ໄປແກ່ກ້ວຍ. ເພາະວ່າເຂົາເຈົ້າບາງຄົນນະ ເຂົາເຈົ້າອັນນັ້ນມ້ຽນເອົາເດ້ເນາະ ເຂົາເຈົ້າເໝົາມ້ຽນເນາະ. ໂດຍ. ເຂົາເຈົ້າຊື້ມ້ຽນແລ້ວ ຮອດມື້ມັນເຂົາເຈົ້າກໍມາແກ່ເອົາເລີຍນະ. ໂດຍ. ຂົນໄປເລີຍເນາະ. ຂາຍດີເດ້ຊ່ວງນັ້ນເນາະ. ໂດຍ. ລາຄາກໍແພງອີກເນາະ. ແພງແຫຼະ ຊ່ວງຫວຽດ ຊ່ວງຫວຽດເຂົາເຈົ້າກິນຕຸຈີນນະພີ່ນ້ອງເອີຍ. ໂດຍ. ເທື່ອໜຶ່ງນີ້ ໂອ້ ຫຼາຍພັນເຕີບຢູ່ ເຮົາຄິດວ່າ. ໂດຍ. ເຂົາເຈົ້າຊື້ເປັນໂລບໍ່ ຫຼືຊື້ເປັນເຄືອ? ຊື້ເປັນລົດເລີຍ ແບບເຮົາມັດໃສ່ລົດແປດເຄືອ ຂ້າງຫຼັງຫ້າເຄືອ. ບໍ່ ເຂົາເຈົ້າຂາຍແບບໃດ ເຈົ້າຂອງສວນ ຂາຍເປັນໂລບໍ່? ຂາຍຢູ່ສວນນະ. ແມ່ນ ຂາຍກ້ວຍເຄືອໜຶ່ງແບບນີ້ນະ ທີ່ວ່າເຂົາເຈົ້າຮັບຊື້ນະ ເຂົາເຈົ້າຊັ່ງກິໂລກ່ອນບໍ່? ບໍ່ ແບບເຂົາຊື້ແຕ່ສວນບໍ່? ແມ່ນ. ຊ່ວງນີ້ເຂົາບໍ່ໄດ້ຊື້ແຕ່ສວນ. ບໍ່ແມ່ນ ສົມມຸດວ່າເຂົາເຈົ້າ ເອົາ ເຂົາເຈົ້າມາເບິ່ງ ເອົ້າ ເຄືອນີ້ກໍ ເຂົາເຈົ້າກໍຕີລາຄາໃຫ້ໂລດແບບນີ້ນະ ຫຼືວ່າເຂົາເຈົ້າຊື້ເປັນໂລບໍ່ວະ? ບໍ່ແຫຼະ ແບບເຂົາບໍ່ໄດ້ຊື້ເລີຍ ຢູ່ສວນນີ້ເດ້ ມີແຕ່ສວນໃຜສວນມັນ ແລ້ວຕັດເອງ ແລ້ວໄປຂາຍເອງຢູ່ ໄປຂາຍໃຫ້ເຂົາ. ໂດຍ. ອໍ ບັດນີ້ ເອົາ ສົມມຸດວ່າຂອງເຈົ້ານີ້ ເອົາ ເຈົ້າຕັດເຕັມລົດນີ້ ເຈົ້າໄປຂາຍໃຫ້ເພິ່ນ ເຂົາເຈົ້າກໍຊັ່ງໃຫ້ເຈົ້າບໍ່ ຫຼືວ່າຈັ່ງໃດ? ເຮົາຂາຍໃຫ້ເຂົາຫະ? ແມ່ນ ກິໂລເທົ່າໃດ? ບໍ່ໄດ້ຂາຍໂລ ແບບເຮົາຕັດ ແບບຕັດບໍ່ຫຼາຍນະ ຍາມຫວຽດກິນນະຫຍັງນະ ກິນຈີນບໍ່? ເອົາ ເຂົາເຈົ້າຕີລາຄາໃຫ້ແບບໃດຊະ ເຄືອໜຶ່ງ? ແບບນີ້ເດ້ ແບບນີ້ ແບບເຮົາມີກ້ວຍຫັ້ນ ເຮົາມີກ້ວຍແລ້ວເຮົາຕັດເທື່ອໜຶ່ງໄປຂາຍຫັ້ນແປດເຄືອເດ້ ມັນງາມ. ເອີ ແປດເຄືອເທົ່າໃດ? ແປດເຄືອເຮົາໄປຂາຍ ຂັບລົດໄປຂາຍ ບ່ອນເຂົາຂາຍຫັ້ນ. ຫວຽດມີຢູ່ ຫວຽດມັນມາຖາມ ມັນວ່າຄັນນີ້ເທົ່າໃດ ລາວວ່າ ມັນຊື້ເປັນຄັນເລີຍ. ອໍ ຊື້ເປັນຄັນ ບໍ່ໄດ້ຊື້ເປັນໂລ. ໂດຍ ຄັນນີ້ເທົ່າໃດ ລາວວ່າ. ສົມມຸດຕາມເຮົາຢາກເວົ້າ ເຮົາຢາກວ່າລ້ານປາຍ ຫຼືວ່າ ເວົ້າເອົາ ເຂົາກໍຊິຕໍ່ເອງ. ໂດຍ. ອໍ ແບບນັ້ນເນາະ. ໂດຍ. ມັນບໍ່ຄືເຂົາເຈົ້າມາຫາເລາະຊື້ແບບນີ້ເນາະ. ໂດຍ. ບໍ່ແມ່ນ ເຂົາເຈົ້າຊື້ ມາເລາະຊື້ແບບນີ້ ເຂົາເຈົ້າຊິຂາຍເປັນໂລແບບນີ້ເນາະ. ໂດຍ. ກໍຕາມ ອໍ ເຂົ້າໃຈແລ້ວພີ່ນ້ອງເອີຍເນາະ. ກໍຄືອາເຈືອງມີກ້ວຍອັນຫຼາຍເນາະ. ໂດຍ. ຕັດໄປ 10 ເຄືອ 20 ເຄືອ ກໍແລ້ວແຕ່ເຂົາໄປຂາຍຫວຽດນະ. ກໍຄືແບບເຈົ້າຂອງກ້ວຍກໍຄືເຈົ້າຕີລາຄາເອງເລີຍ. ໂດຍ. ວ່າລ້ານປາຍກໍເຈົ້າກໍຕ້ອງຊື້ຕິ ບາງທີເຂົາເຈົ້າກໍຕໍ່ເອົາ. ໂດຍ ແບບກ້ວຍງາມເຂົາກໍຊື້ແຫຼະ. ກ້ວຍບໍ່ງາມເດ້? ກ້ວຍບໍ່ງາມກໍຕາມກ້ວຍຫັ້ນແຫຼະ. ກໍຊິໄດ້ລາຄາບໍ່ຫຼາຍປານໃດ ບໍ່ແພງ. ໂດຍ. ເອີ ແບບນັ້ນເນາະ. ໂດຍ. ເອີ ເຂົ້າໃຈແລ້ວພີ່ນ້ອງເອີຍເນາະ. ເອົາ ອີກບໍ່ດົນພີ່ນ້ອງເອີຍເນາະ ທາງອາເຈືອງເພິ່ນກະແລ້ວພີ່ນ້ອງ ເຮັດຮົ້ວເຮັດສວນເນາະ. ຮົ້ວເຮືອນເພິ່ນນີ້ແຫຼະເນາະ. ນີ້ເດ້ ອັນແກ່ກ້ວຍເພິ່ນກໍໄດ້ພີ່ນ້ອງ. ໂດຍ. ນີ້ໄມ້ແກ່ກ້ວຍເພິ່ນແຫຼະອັນນີ້ເນາະ. ເອີ ພີ້ ທາງນີ້ພີ້ ເອົາວາງໃສ່ທາງໜ້າເລີຍ ທາງຫຼັງບໍ່ເຈືອງ ວາງທາງຫຼັງພີ້ແຫຼະເນາະ. ໂດຍ. ຄາດພີ້ເລີຍ ທາງໜ້າກໍໃສ່ອີກ. ອັນນີ້ໄປເຊື່ອມເຫຼັກໃສ່ຂະໜາດເລີຍນີ້ເນາະ. ອໍ ໂທ້ ສຸດໆເລີຍ. ຄັນນີ້ແຫຼະຊິພາຫາເງິນນະ. ໂດຍ. ອີເຖົ້ານີ້ແຫຼະພີ່ນ້ອງເອີຍເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ. ໂດຍ. ດຽວຂໍໂຕກ່ອນເນາະ ດຽວໃຫ້ອາເຈືອງເພິ່ນພັກຜ່ອນກ່ອນຈັກເລັກ ໂດຍ ຈັກໜ້ອຍ ດຽວເພິ່ນກໍລົງມືເຮັດວຽກເຮັດງານເພິ່ນແຫຼະພີ່ນ້ອງເອີຍເນາະ. ໂດຍ. ມາກໍຖືກຈັງຫວະນ້ອງເພິ່ນກຳລັງພາກັນກິນເຂົ້າຫາກັນແລ້ວເນາະ. ໂດຍ. ທາງນ້ອງຮັງເພິ່ນກິນສົ້ມຜັກວ່າຊັ້ນ. ໂດຍ. ເອີ ເຈົ້າກໍກິນນຳເມຍຢູ່ບໍ່ກິນນີ້? ບໍ່. ເມຍກິນຜູ້ດຽວ. ໂດຍ. ເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າທ່ຽງ. ເຂົ້າທ່ຽງເນາະ. ໂດຍ. ເອີ ໄປຊະພີ່ນ້ອງເອີຍເນາະ. ໂດຍ. ລ່ຳລາແລ້ວ ສະບາຍດີ. ເອົາ ຂໍໄມກ່ອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງ FC ເບິດທຸກຜູ້ທຸກຄົນເນາະ. ໄປພົບພໍ້ກັນໃໝ່ເນາະ. ໄປເດີຮັງເດີ. ໂດຍ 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 ພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນຈັກໜ້ອຍເພິ່ນກໍກູ້ອັນນີ້ແຫຼະເນາະ ເຈືອງເນາະ. ຈັກໜ້ອຍກໍກູ້ ເພາະວ່າແດດມັນຊິເບິດແລ້ວພີ່ນ້ອງເອີຍນີ້ ກູ້ເຂົ້ານີ້ແຫຼະເນາະ ສອງກະສອບແລ້ວນີ້ພີ່ນ້ອງເອີຍ ເຂົ້າເພິ່ນນີ້ ນີ້ ອັນນັ້ນມັນກໍຫຼາຍເນາະພີ່ນ້ອງ ອີ່ຫຍັງບຸ ເຂົາເຈົ້າຮ້ອງອັນນ້ຳມັນເນາະ ປີກ ພີ່ນ້ອງ ຢູ່ບ້ານເຮົາຮ້ອງປີກເນາະ ປີກທີ່ເຮົາອັນນະເຂົ້າຫັ້ນແຫຼະ ມັນອັນນະ ເວລາເຮົາຮູດແລ້ວມັນຫຼົ່ນບໍ່ເບິດເນາະ ມັນຂາດເນາະ ຮວງມັນ ພີ່ນ້ອງເອີຍເນາະ. ເອົາ ປະມານນີ້ ລ່ຳລາແລ້ວພີ່ນ້ອງ ສະບາຍດີ ພໍ້ກັນໃໝ່ ໂດຍ.